ແລ້ວອັນນັ້ນ ຄິດຈັ່ງໃດຕອນຢູ່ໃນຫັ້ນ ຄິດວ່າເຈົ້າຂອງຊິລອດບໍ່? ໂອ້ ກໍມີແຕ່ຄິດ ມີແຕ່ນັກກູ້ໄພແຫຼະ ຈັ່ງວ່າຊິລອດ. ຖ້າມັນນັກກູ້ໄພບໍ່ມາ ກໍບໍ່ມີຊິລອດ. ເປີເຊັນໜຶ່ງກໍຍັງບໍ່ມີແລ້ວ. ປົກກະຕິອັນຝົນຕົກເຂົ້າຖ້ຳກັນຢູ່ບໍ່? ແມ່ນ ປົກກະຕິເຂົ້າ ຝົນມາຮອດນີ້ບໍ່ມີໃຜວ່າບໍ່ເຂົ້ານະ ຝົນເຂົາກໍເຂົ້າ. ປົກກະຕິນີ້ ແຕ່ເກົ່ານີ້ກໍຝົນໜັກ ໜັກກວ່ານີ້ໄດ໋. ແຕ່ເຮົາເຂົ້າ ຄິດວ່າມັນເປັນນຳຫຍັງ ຄືນ້ຳມັນຄືເຂົ້າໄປອຸດຈັ່ງຊັ້ນ? ກໍບໍ່ເຂົ້າໃຈ. ມັນມີບໍ່ໃຫຍ່ ຕົວ ມັນຮອດລະດູມັນ ບໍ່ ມັນເຕັມແລ້ວ ນ້ຳມັນຈະປົກກະຕິເລີຍ ນ້ຳມັນຈະໄຫຼ. ບໍ່ໃຫຍ່ໝ່ອງໂຖງສາມນັ້ນບໍ່? ເອີ ແຖວສາມແຍກນັ້ນບໍ່? ແມ່ນ ແມ່ນ ຂຶ້ນເທິງນະ ມັນເປັນໂຖງໃຫຍ່ ທີ່ໂຖງໃຫຍ່ທີ່ຢູ່ເທິງຫັ້ນ ໝ່ອງເໜືອສາມແຍກຫັ້ນນະ. ແມ່ນ. ເຂົ້າທຳອິດເຂົ້າກັນປົກກະຕິ ຄືເຂົາໄປນະ ແຕ່ວ່າບໍ່ມີນ້ຳ ບໍ່ມີນ້ຳເລີຍ. ຢູ່ໃນຫັ້ນປອບໃຈກັນບໍ່? ປອບໃຈກັນບໍ່? ປອບໃຈເລີຍ ປອບໃຈ ສາມັກຄີກັນ ສາມັກຄີນະ. ຜູ້ໜ້າທີມນີ້ ໂອ້ ດຽວ ຕາຍ ຕາຍ ຕາຍແຮງກໍພ້ອມແຮງເລີຍ ອອກກໍພ້ອມອອກເດ້ ສັນຍາດຽວນະ ສີ່ຄົນນີ້ນະ. ໃຫ້ເພິ່ນອອກກ່ອນນະ ມື້ນັ້ນນະ ອົກຊີ ສີ່ໄດ້ຫ້າເນາະ ໝໍມືດອີກ ເອົາມືດ. ມື້ນັ້ນນະເພິ່ນ ຜູ້ໃດເປັນຫົວໜ້າທີມເພິ່ນ? ຜູ້ໃດເປັນຫົວໜ້າທີມ? ຈ່າດຳ ຈ່າດຳ ພາໝູ່ໄຫ້ບໍ່? ເພິ່ນໄຫ້ແລ້ວ ຢູ່ນ້ອງກໍໄຫ້ ຄິດຮອດຄອບຄົວເດ້ເນາະ ຄິດຮອດລູກ ຄິດຮອດແມ່. ອອກມານັ້ນ ນ້ຳມັນແຫ້ງຫຼາຍ. ໂອ້ຍ ລູກຊາຍກໍຜູ້ເຖົ້າອ້ວນນັ້ນເດ້ ຜູ້ທີສອງ ລົງໄປມັນບໍ່ຈຸໄປຫຼານຖ້ຳ ຜູ້ທີໜຶ່ງກໍລູກຈັນ ເພິ່ນກໍມາຄູ່ມື້ເດ້ ມາຊ່ວຍ ມາຕາມເຊືອກເລີຍ. ເປັນງານເດ້ ລຳມຸດອອກມາ ນີ້ລະ ຄັນວາງລາຍເຊືອກໄວ້ ມັນກະງ່າຍເວລາອອກມາ ເພາະວ່າຕອນນັ້ນພໍອອກມາໄດ້ຜູ້ໜຶ່ງແມ່ນບໍ່ລະ ກໍຟ້າວສູບນ້ຳໃຫ້ນ້ຳມັນລົດແມ່ນບໍ່? ຖ້າເຫັນນ້ຳລົດອອກມາເລີຍບໍ່? ອາກາດຫາຍໃຈ ດຳເລີຍ ດຳອອກມາເລີຍ. ຍັງບໍ່ຢູ່ໄຫວແລ້ວ ແລ່ນຢູ່ໃນ ແຕ່ວ່າອັນນັ້ນ ພວກເຂົ້າພວກອາຫານໝູ່ຂ້ອຍຢູ່ໃນຖົງຊີ້ນະ ໝູ່ເຈົ້າກິນໝົດແລ້ວຫວາ? ບໍ່ໄດ້ກິນນະ ບໍ່ຮູ້ເດ້ ພາອອກ ພາຊອກຄົນມາຊ່ວຍເນາະ ແຕ່ວ່າເຮົາອອກຮອດພີ້ເນາະ ກຽມຊິອອກຕົວນີ້ແຫຼະ ບໍ່ມີໃຜຈັກຄົນ ກັບຄືນໄປເອົາອ້າຍນ້ອງສາມຄົນນີ້ ເຂົາມາພໍດີ ເຂົາຂຶ້ນມາຮອດດຳກ້ອນຫີນໃຫຍ່ໆຢູ່ ມັນມີນັ້ນໄກ ບ່ອນປະທໍ່ເນາະ ແລ້ວພໍດີວ່າເຂົາເຈົ້າວ່າ ໂອ້ ອອກໝົດແລ້ວ ອອກໝົດແລ້ວ ມາກອດຄໍດຽວ ໂອ້ ເຮົາລອດຕາຍແລ້ວ ລອດຕາຍແລ້ວ ອອກມາ ອອກມາແລ້ວເຫັນກາເຟຢູ່ຫັ້ນນະ ກວດໄປກວດມາ ທຳອິດເຫັນສາມຊອງເນາະ ໂອ້ ບໍ່ຄົບຄົນ ໂອ້ຍ ໄປເບິ່ງຄືນນີ້ກ່ອນ ເທື່ອມີຈັກຄົນຈັກຫໍ່ ພໍດີຄົບຄົນ ໄປເຫັນອີກຫໍ່ໜຶ່ງ ພໍດີສີ່ຄົນ ຜູ້ລະຫໍ່ ກິນກາເຟແລ້ວກໍກອດຄໍດຽວອອກມາ. ໂອ້ ວາງໄວ້ໄດ້ຫັ້ນເດ້ ມັນເປັນເອັນຈີເຈວ ໜ້າທີ່ນັ້ນເຫັນຫຍັງກໍກິນເບິດເລີຍນະ ຫິວແຮງນະ. ກາເຟແດງນີ້ນະ ກາເຟ ກາເຟແດງວ່າ ຜູ້ໃດເອົາເຂົ້າໄປເລີຍ ຮູ້ແຫຼະ ມັນຫິວ ເຮົາມີທີ່ເມົາເລີຍ ດຽວເອົາເຂົ້າໄປຢູ່ ມາແທກຄວາມດັນຂຶ້ນແທ້ ກາເຟມັນຊອງໜຶ່ງ ກາເຟແດງຄົນລະ ມັນຫິວບໍ່ເດ້ ໂອ້ ເຂົາກໍບໍ່ຮູ້ວ່າຕາຍແລ້ວ ກໍກິນກໍເມືອສູ່ວ່າ ເອີ ມັນລອດປາກຖ້ຳ. ຮູ້ບໍ່ວ່າຢູ່ຈັກມື້ຫັ້ນ? ບໍ່ຮູ້ເລີຍ ບໍ່ຮູ້ເດືອນຮູ້ຕາວັນເລີຍ ແຕ່ລະມື້ເຮັດຫຍັງ? ບໍ່ຮູ້ ມີແຕ່ລະມື້ກໍນັ່ງກອດເຂົ້າຢູ່ ຄິດວ່າ 17 18 ມື້ໄດ້ຫັ້ນນະ ນັ່ງກອດເຂົ້າ. ມັນມືດ ມັນມືດ ມັນບໍ່ຮູ້ຕາເວັນ ມັນບໍ່ຮູ້ກາງຄືນແມ່ນບໍ່? ມັນກໍເລີຍຄິດວ່າ 18 ມື້ ແຕ່ວ່າຈິງໆເຮົາຫຼົງແມ່ນບໍ່? ຫຼົງ ເອີ ຫຼົງ ບໍ່ແມ່ນວ່າຕິດ 18 ມື້ ຈິງໆຕິດຈັກມື້? 11 11 ມື້. ກ່ອນທີ່ນັກປະດານ້ຳຊິໄປພໍ້ຫັ້ນ ກ່ອນໜ້າມື້ແລກຫັ້ນ ມັນມີຄືຈັ່ງຟອງອາກາດມັນດັນນ້ຳບຸບໆໆໆໄປບໍ່? ມີ. ເອີ ນັ້ນຄືວັນແລກທີ່ຄູເບັນໄປແລ້ວ ໄປໄມ່ເຖິງ ກໍເລີຍກັບມາກ່ອນ. ຄັນໄປແຕ່ມື້ນັ້ນນະເຫັນແລ້ວ ເພາະວ່າ ແຕ່ວ່າເພິ່ນບໍ່ໄປ ມື້ນັ້ນ ອາກາດໃນຖັງມັນ ມື້ນັ້ນຍ້ອນວ່າໝູ່ເຈົ້າຮ່ອນແຮ່ ແຮ່ມັນເລີຍມາຂວາງ ມັນຂວາງທໍ່ ມັນດັນເຂົ້າໄປໄດ້ໜ້ອຍໜຶ່ງ ມັນກໍເລີຍຕີກັບນັ້ນ ຄູເບັນນັ້ນ. ອໍ ມັນນ້ຳມັນສອຍລົງມາແຕ່ພີ້ເດ້ ສອຍມາ ມາຕັນເລີຍ. ເຮົາກໍຄິດວ່າຊິຕັນຮູເບິດແລ້ວເດ້ ຮູມັນນ້ອຍໆເນາະອາຈານເນາະ. ເອີ ແມ່ນ ຮູມັນແຄບ ຮູມັນແຄບ. ອັນ ເຫັນຜີບໍ່ໃນຖ້ຳ? ມີແຕ່ຄົນຖາມເລື່ອງນີ້ ເຫັນຢູ່ຫວາ? ໂອ້ຍ ເຫັນ ຫຼືຝັນ? ຄືເວົ້າວ່າມັນນອນບໍ່ຫຼັບຫັ້ນນະ. ກໍມີ. ເຫັນຫຍັງ? ເຫັນຢູ່ ໄປເຫັນໄດ້ຍິນຍ່າງໄປຍ່າງມາໄດ້ຍິນຢູ່. ບໍ່ແມ່ນໄທເຈົ້າຂອງຍ່າງບໍ່? ບໍ່ ນອນໝົດ ນອນອິງຜາຢູ່ນະ. ມີຄົນມາຢຽບໜ້າແນ່ໆ ສອງສາມເທື່ອ ມີໄຟສາຍແລ້ວບໍ່ເຫັນ. ເປັນຈັ່ງໃດ ເຂົາເອົາໜ້າມາຈຸ? ແບບວ່າຢຽບໜ້າແນວນີ້ແຫຼະ. ເຮົາຄິດວ່ານັກກູ້ໄພມາ ແຕ່ບໍ່ມີ. ນ້ອງຊາຍນີ້ລະ ໂອ້ ມື້ຊິອອກກັນ ເຮົາກໍຢ້ານແຮງເນາະ ຢູ່ກໍຕາຍ ໄປກໍຕາຍລະໄປ. ເຫັນເພິ່ນຈູງແຂນມານີ້ລະ ຍ່າງໄປຍ່າງມາ. ໂອ້ ມັນຫັ້ນລຸກຂຶ້ນມາແລ້ວບໍ່ຮູ້ໂຕເດ້ນະ. ນີ້ນະ ເຫັນວ່າ ຖາມວ່າມຶງໄປໃສ ມຶງຂີ່ບໍ່? ບໍ່ໄດ້ຂີ່ນະ ມີຄົນຈູງແຂນໄປ ຈັບແຂນກັບຄືນມາ ມັນບໍ່ຮູ້ໂຕ. ມັນຍ່າງ ເອົາ ແລ້ວຕອນບໍ່ຮູ້ໂຕນັ້ນ ແຕ່ວ່າຂ້າງໃນໆນະ ຮູ້ສຶກຫຍັງບໍ່? ໃນຂ້າງໃນນະ ຮູ້ສຶກຫຍັງບໍ່ວ່າ ຮູ້ວ່າຈັ່ງໃດ? ວ່າຊິລົງແຕ່ວາງນ້ຳຫັ້ນ ເຂົາຊິແນວຫຼາຍກໍຍ່າງລົງນ້ຳໃຫ້ແຫຼະ ແລ້ວພໍດີຄວບຄຸມຮ່າງກາຍບໍ່ໄດ້ແລ້ວ ເຮົາໄປດຶງ ມັນຊິລົງໄປ ເຮົາເຫັນພໍ່ອອກມາຫາແມ່ນບໍ່ ໃນຝັນຫັ້ນບໍ່? ບໍ່ຝັນເລີຍ ເຫັນເລີຍແຫຼະ ເຫັນຈ້າວ່າ ລາວພໍ່ວ່າ ຢ່າລົງໄປຫຼາຍ ຢ່າລົງໄປຫຼາຍ ແນວນີ້ນະ ຫ້າມລັດນີ້ລັດນັ້ນລະ ເຂົາວ່າຢ່າລົງໄປ ເປັນພໍ່ເຮົາເອງ ແມ່ນ ຕອນນີ້ພໍ່ເຮົາຢູ່ໃສ? ພໍ່ເສຍ ພໍ່ເສຍແລ້ວ ອໍ ພໍ່ມາຄຸ້ມຄອງ ແລ້ວມີຜູ້ໃດຝັນຫຍັງບໍ່ບັດນີ້? ແຕ່ຫົວໜ້າເພິ່ນໄດ້ຝັນຄັກບໍ່ຄັກ ຝັນວ່າເຂົາໄຂທາງສາມມື້ຊັ້ນ ເປີດທາງໃຫ້ອອກຊັ້ນ ພາຍໃນສາມມື້ນີ້ ເຈົ້າ ສາມມື້ ມື້ນັ້ນນະ ຝັນນັ້ນນະ ຮຸ່ງມາກໍໄດ້ສອງມື້ ມື້ເຂົາດຳນ້ຳ ເຮົາຊິອອກກໍອອກບໍ່ໄດ້ ໄດ້ສັນຍານຳຈຸນີ້ວ່າ ຄັນອອກລະອອກສີ່ຄົນພ້ອມດຽວ ຄັນຢູ່ກໍຢູ່ສີ່ຄົນພ້ອມດຽວ ຕາຍກໍຕາຍພ້ອມຢູ່ ເຂົານັກດຳນ້ຳມາເຊີອົກຊີ ເຮົາມາຮອດກາງນ້ຳໄດ້ປະມານ 12-13 ແມັດນີ້ ສະເດີດ ອົກຊີນີ້ມັນຍັງມີເລີຍຢູ່ປາກນີ້ ອອກແລ້ວ ກິນນ້ຳຈັກອົງ ໂອ້ ກິນນ້ຳຈະໄປອີ່ມໝົດເລີຍ ວາງນ້ຳ ແລ້ວກັບມາຕອນເຊົ້າມາເນາະ ໜາວໝົດຄືນນະ ມັນປຽກໝົດເລີຍເນາະ ຕອນເຊົ້າມາຕັດສິນໃຈວ່າ ປົກກະຕິນີ້ເວົ້ານຳເຮົາທຸກມື້ ທຸກມື້ ມື້ນັ້ນມາເລີຍບໍ່ເວົ້ານຳເລີຍເດ້ ມື້ນັ້ນ ກັບອອກມາເຊົາເລີຍ ໃສ່ອົກຊີບໍ່ໄດ້ເລີຍເດ້ ດີໃຈບໍ່? ເຫັນເພິ່ນເອົາໄປໃສ່ ໂອ້ ນ້ຳຕາຕົກທຸກຄົນເລີຍ ແລ້ວແມ່ນວ່າເຮົາຕັດສິນໃຈຕອນເຊົ້າມາ ແມ່ນວ່າ ມື້ນ້ອງເອີຍ ມື້ນີ້ຕັດສິນໃຈແລ້ວ ເຮົາຊິໄປກ່ອນ ຊອກທາງອອກ ລາວລະຈັບເຫຼັກສະແລັງແຍ່ໆ ລະດຳນ້ຳໄປແຍ່ໆ ດຳນ້ຳ ອອກເລີຍນະ ອອກມາ ເຫັນເຊືອກຢູ່ບໍ່? ເຫັນຢູ່ ແຕ່ວ່າອອກມາຮອດນອກ ໄປບ່ອນກະປົມໄດນີ້ ໄດຈູບກົ້ນນີ້ບໍ່ຕື່ນ ພະຍານາກຄາບກົ້ນ ຄິດວ່າພະຍານາກ ຄິດວ່າພະຍານາກເລີຍເນາະ ບໍ່ຮູ້ວ່າເຂົາເຈົ້າປົມໄດໃສເນາະ ຄິດວ່າພະຍານາກ ຈູບກົ້ນເລີຍ ໂອ້ ຕື່ນມາແຮງວ່າ ແບບ ໄຕ້ໄຟກັນ ຄົວໄປຄົວມາ ແລ້ວເຈີສາຍເຊືອກ ແລ້ວສັນຍານເຂົາ 3 ບາດ ເຮົານັດໝາຍແລ້ວ ຄັນຮອດຝັ່ງຝັ່ງນີ້ແລ້ວ ບ່ອນກະປຸມໄດແລ້ວ ເຮົາຊິສັນຍານເຂົາສາມເທື່ອ ຊິດຶງເຊືອກ ດຶງເຊືອກສາມເທື່ອແລ້ວມັນ ມາໄດ້ ມາໂລດ ເຮົາເວົ້າ ສ່ວນຂອງເຮົານີ້ ອັນໄຟສາຍມັນໝົດ ເຮົາລະຂຶ້ນໄປເນາະ ຄິດຊິຈວບໄອ້ນ້ອງມາກູ້ໄຟແລ້ວ ຊິເອີ້ນເຂົາໄປຊ່ວຍເຫຼືອຢູ່ໃນຫັ້ນເນາະ ແຕ່ວ່າຖືກເວລາເຂົາພັກຜ່ອນເດ້ເນາະ ແລ້ວກໍໂທດເຂົາເຈົ້າບໍ່ໄດ້ເດ້ເນາະ ມັນມິດມັນເມື່ອຍເນາະ ເຮົາລະອອກມາຮອດພີ້ໄດ໋ ຮອດສາມແຍກ ອອກນີ້ນ້ຳລົງພີ້ລະ ບໍ່ເຫັນຈັກຄົນລະ ກັບຄືນມາຫາອ້າຍນ້ອງອີກ ຍັງຫົວໝູຢູ່ ພໍດີອ້າຍນ້ອງກັນດຳນ້ຳອອກມາ ຄັນຜົມລົງໄປນັ້ນຊິພໍ້ຊຸມເຈົ້າເລີຍ ເພາະວ່ານີ້ຕອນ ບໍ່ໄດ້ ກຳລັງອັນແຕ່ງໂຕຊິລົງໄປ ຄັນອອກມາແລ້ວເຈີເລີຍແທ້ ເຂົ້າມາ ເພາະຕອນນັ້ນແບ່ງງານກັນສອງສ່ວນ ເຮົາລົງໄປເປີດນ້ຳຂ້າງລ່າງນະ ໄປເປີດນ້ຳປາຍທາງຫັ້ນ ບ່ອນທີ່ແຖວໆສອງຄົນຢູ່ ຄາດວ່າຫັ້ນນະ ແລ້ວກໍທາງນີ້ກຳລັງຕຽມຊຸດລົງໄປ ເຮັດງານໄປຄູ່ກັນ ເຮັດວຽກໄປຄູ່ກັນ ຄາວໜຶ່ງກໍໝູ່ເຈົ້າກໍຂຶ້ນມາ ຖ້າລ່ວງນ້ຳຂ້າງລ່າງນະ ມັນພຸ່ງອອກໄປເລີຍ ມັນເປັນຕານ້ຳອອກທາງພຸ້ນ ຕອນເຮົາອອກກໍມັນນ້ຳແຫ້ງ ເປັນຊ່ອງຫີນເນາະ ມັນທາງນີ້ກໍຫີນ ທາງນີ້ກໍຫີນ ເຫັນຊ່ອງວ່າງໜ້ອຍດຽວສ່ຳນີ້ ແລ້ວກະນັ້ນກໍເອົາເຫຼັກສະແລັງແທງ ບ່ອນເວລາ ບ່ອນເຮົາຢ້ານມັນຕຳຫີນນັ້ນນະ ເຮົານັ້ນບໍ່ໄດ້ເຄີຍດຳນ້ຳໃດ ຖາມເຂົາເຈົ້າໂລດຢູ່ບ້ານ ບໍ່ມັກໄປຊອກປູຊອກປາເດ້ ມີແຕ່ຊອກທາງບົກ ໄດ້ຫງາຍໜ້າຂຶ້ນມາ ແຫງນໜ້າຂຶ້ນມາໃສ່ ແລ້ວມັນດຳ ແລ້ວມັນເອົາເຫຼັກສະແລັງນີ້ ກະວ່າມັນຫົວເຮົາບໍ່ໂດນຫີນ ເອົານີ້ເອົາຂຶ້ນກ່ອນ ແຫຍ່ຂຶ້ນມາ ໂອ້ ບໍ່ມີຫີນ ເຮົາຈະຂຶ້ນມາຫັນໃຈນີ້ລະ ພໍຈະເຮົາດຳລົງອີກ ໄປເລີຍ ເອົາເຫຼັກແຫຍ່ຂຶ້ນມາອີກ ກະວ່າມັນບໍ່ຖືກ ຫົວບໍ່ຖືກຫີນ ບໍ່ໄດ້ແຮງຫຼາຍ ມັນກໍມີແຄ່ຊ່ອງອາກາດ ພໍໃຫ້ເຮົາເງີຍໜ້າ ເງີຍໜ້າຫັນໃຈນັ້ນນະ ແລ້ວເຮົາລະອອກໄດ້ ແຕ່ຄັນມວນນ້ຳມັນເຕັມພື້ນທີ່ໝ່ອງທີ່ຢູ່ນັ້ນ ກໍຖືວ່າມັນລົງໃນລະດັບໜຶ່ງເລີຍນະ ເພາະວ່າຄັນເບິ່ງແບບພາບລວມໆ ແບບຫ້ອງທີ່ມັນເກັບນ້ຳໄດ້ຫຼາຍຫັ້ນນະ ແມ່ນ ກໍລົງຫຼາຍໆ ແຕ່ມັນຫຼຸດ ມີອາການ ແຕ່ວ່າມັນຈະມີຊ່ອງ ມັນຊ່ອງເຕັມນີ້ ບ່ອນນີ້ມັນເຕັມ ແຕ່ວ່າບ່ອນນີ້ມັນໂພງອອກໄດ້ນະ ເຮົາຈະດຳໄປສອດຢູ່ນີ້ ມັນເປັນແນວນີ້ເນາະ ໂພງນີ້ມັນແບບວ່າໂພງມັນລີບອອກມາບ່ອນຈຸມເຈົ້າປົງໄດດູດເນາະ ມັນລີບເຂົ້າໃນນີ້ເນາະ ແລ້ວໄປບ່ອນເຮົາ ເຮົາຢູ່ເພິ່ນວ່າ ໂພງບໍ່ເອົາອ້າໜ້ອຍໜຶ່ງຫັ້ນນະ ມັນໃຫຍ່ ມັນໃຫຍ່ ອັນດຳໆມາ ອັນວ່າໄດ້ອັນບ້ານພະຍານາກວ່າເດ້ ແມ່ນແລ້ວ ຄິດແຕ່ສອງແນວ ເຂົາກໍຖອຍອອກມາເດ້ ຖອຍອອກມາ ຕອນນັ້ນນະ ຕອນທີແລກນີ້ເຮົາໄປອັນຢູ່ແຄມແຕະນ້ຳເນາະ ມັນເຫັນຍິນສຽງອັນອົກຊີດັງປຸບໆອອກມາ ເຮົາຖອຍມາເລີຍ ຢ້ານ ຢ້ານ ເຮົາກັບອ້າຍເພິ່ນໄດ້ຢູ່ສອງຄົນ ແຕ່ບໍ່ເຫັນແສງໄຟ ໄດ້ຍິນແຕ່ສຽງ ແມ່ນ ເຮົາມາຢ້ານວ່ານັກ ເພື່ອຈະມີຄົນມາຊ່ວຍ. ມື້ນີ້ນັກກູ້ໄພມາ ມື້ນີ້ວ່າບໍ່ແມ່ນພະຍານາກ ພະຍານາກມັນຈະບໍ່ມີສຽງນີ້. ແມ່ນໄຟເນາະ ມັນໄຟສ່ອງໄຟ ໂອ້ ຄົນເນາະ ເຂົາວ່າບໍ່ແມ່ນພະຍານາກດອກ. ບັດຕອນ ແມ່ນແສງໄຟເດ້ເນາະ ແສງໄຟຢູ່ໜັກໆ ດຳໆ ເຫັນມັນໄດ໋ ມັນແນວມັນ ໂອ້ ພໍແຕ່ມາ ເຈີນ້ຳຕາມັນຕົກ ມັນຕົກ ບໍ່ຄິດເລີຍ. ໂອ້ ດີໃຈ ຂະໜາດ ໂອ້ ຄົນເປັນຮ້ອຍເລີຍ ຄືຂ້າງນອກອະ ມັນວ່າ ໂອ້ ດີໃຈ ພວກຄຸນນີ້ດັງແລ້ວ. ຄູເບັນກັບມິສເຕີມິໂກະ ຮັບໜ້າທີ່ເຂົ້າໄປດຳສຳຫຼວດ ແລ້ວກະຄາດການແລ້ວທີ່ເຮົາເຮັດແຜນທີ່ ຂຽນແຜນທີ່ອອກມາ ເອົ້າ ຄູ ຢູ່ນີ້ລະ ບໍ່ເກີນນີ້ລະ ວ່າຊັ້ນ. ກໍເລີຍຕັ້ງຊື່ໃຫ້ວ່າເນີນ 30 ເພາະວ່າຄາດວ່າຈະໄປປະມານ 25 ເຖິງ 30 ແມັດ. ແມ່ນໆ ແລ້ວກໍໄປແລ້ວກໍ ໂອ້ຍ ເຈີວ່າ ປະມານນັ້ນນະ ປະມານ 25 ຫຼື 30 ແມັດ. ດຽວຄູເບັນລາວກໍມາເລີຍ ແລ້ວກໍທີມງານກູ້ໄພໄທ ເຂົາເຈົ້າລົງໄປພັກຂ້າງລ່າງ ພວກເຮົານອນເຝົ້າປາກຖ້ຳ ດຽວເພິ່ນກໍມາ ດຽວກໍໄດ້ລົມນຳເພິ່ນ ໄດ້ເວົ້ານຳເພິ່ນ. ຂອບຄຸນເພິ່ນຄືກັນ ເພິ່ນກໍເປັນສ່ວນສຳຄັນ ທຸກຄົນສຳຄັນໝົດເດ້. ແມ່ນ ທຸກຄົນສຳຄັນໝົດ. ພໍ່ແມ່ກຳເນີດໃໝ່ນະ ນີ້ນະ ໃໝ່ຍ້ອນ ບໍ່ໄດ້ອາຍ ມັນໄຫ້ ໄຫ້ທຸກມື້ຢູ່. ເຮົາແມ່ນຮູ້ວ່າໄຫ້ກວ່າໝູ່ນະ. ບັດນີ້ກໍເຮັດສິນ ເຮັດບຸນເຮັດທານ ຮັກສາສິນ ແລ້ວກໍຮັກແຜ່ນດິນ ເຮັດໃນສິ່ງທີ່ມັນຖືກຕ້ອງເນາະ. ເຮັດຫຍັງກໍໃຫ້ມັນຖືກຕ້ອງ ບັດນີ້ນະ ແລ້ວມັນທາງລົງໄປນີ້ມັນແຄບ ກໍຢ່າໄປອີກເຖາະ. ເຮັດວຽກອື່ນ ເຮັດວຽກແນວອື່ນເດີ. ເຈົ້າ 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 ຂອບໃຈຫຼາຍ ໆ ຂໍໃຫ້ ໂອ້ ຄັນບໍ່ເຈີແນວນີ້ກໍບໍ່ມີບົດຮຽນນະ ການນີ້ ໃຫ້ຊີວິດໃໝ່ນີ້ດີຂຶ້ນກວ່າເກົ່າ. ເຈົ້າ ເຈົ້າ ເຈົ້າ. ດີຂຶ້ນກວ່າເກົ່ານີ້ ກວ່າເກົ່າຫຼາຍເດ້. ເຈົ້າ ເຈົ້າ. ໃຫ້ພໍ້ໂອກາດດີໆເດີ. ແມ່ນ ແລ້ວກໍຢ່າລືມຮັກ ແລ້ວກໍຫວງແຫນປະເທດ ພັດທະນາປະເທດເຈົ້າຂອງ. ເຈົ້າ ເຈົ້າ. ຜືນແຜ່ນດິນ ພະແມ່ທໍລະນີເປັນບຸນເປັນຄຸນໃຫ້ນ້ຳໃຫ້ເຂົ້າກັບພວກເຮົາ. ແມ່ນໆ. ເອົາ ດູແລເຈົ້າຂອງ ແລ້ວກໍເບິ່ງແຍງຄົນໃນຄອບຄົວ ຮັກສາມັກຄີກັນໄວ້ ໃຫ້ຮູ້ວ່າຊາດໜຶ່ງເຄີຍໃຊ້ຊາດຮ່ວມກັນແລ້ວ ແລ້ວກໍຜ່ານຄວາມເປັນຄວາມຕາຍນຳກັນແລ້ວ. ແລ້ວກໍໄປສຶກສາວິທີການຂຶ້ນຂອງພະຍານາກໃໝ່ເດີ. ເຈົ້າ. ຄັບ.